ເນາະ ສະບາຍດີເນາະ ຕອນນີ້ເຮົາກຳລັງຊິໄປ ຢາງລົດອ່ອນເນາະ ຫາຫອຍ ຢາງລົດອ່ອນ ໄປເກັບຫອຍຢູ່ນາເນາະ ບັນຍາກາດກໍຕິດຕາມເນາະ. ໂອ້ຍ ອັນນີ້ກໍດຳເນາະ ປາດຳ ປາດຳ ກໍໄປຕິດຕາມເບິ່ງເນາະ ເຮົາຊິໄປເບິ່ງວ່າຊິໄດ້ຫຼືບໍ່ ເຂົາວ່າຫອຍຍາມນີ້ມັນອາດຊິເບິດແລ້ວເນາະ ມີລາຄາເຂົາເກັບຂາຍເບິດລະ. ກິໂລ 2000 ກິໂລ 2000 ແຕ່ວ່າເຮົາຊິໄປເບິ່ງວ່າມັນຊິມີຫຼືບໍ່. ອັນນີ້ກໍມາຊວນຄົນທີ່ໄປຮ່ວມມືໃນການເກັບ ມີກອງອີກ ເປັນຕາຍບໍ່ນີ້ ຊິເປັນຕາຍບໍ່ ໄປເກັບຫອຍນີ້ ຍາມ ຊົງຢູ່ ຊົງຢູ່ ຊົງຢູ່ເນາະ ບໍ່ທັນ. ໂອ້ ບັນຍາກາດສຸດຍອດຫຼາຍມື້ນີ້ ຈົນໜາວແລ້ວ ອາກາດຖືວ່າດີເລີຍເນາະ. ເບິ່ງ ໃຫ້ເບິ່ງທົ່ງນາ ເບິ່ງທົ່ງນາ ງາມຂະໜາດເນາະ ເພາະວ່າຝົນຫາກະຕົກ ຖືວ່າເຂົ້າຫາກະຊື່ນ ຫາກະຊື່ນເນາະ ຈົນວ່າຊິຕາຍແລ້ວ. ແຕ່ຕອນນີ້ເຮົາກໍໄປຫາຂອງແກ້ມເຫຼົ້າເຮົາກ່ອນເນາະ ໜ້າຕາກໍບໍ່ຊົງຊິຂີ້ເມົາປານໃດ ປະຕິເສດຄົນບໍ່ເປັນ ຮຽນມາແລ້ວກະ. ຕອນນີ້ເຮົາກໍມາຮອດແລ້ວເນາະ ຮອດບ່ອນແລ້ວ ແຕ່ວ່າແນມເບິ່ງທົ່ງນາຄືບໍ່ເປັນຕາມີນ້ຳ. ດຽວໄປເບິ່ງເລີຍວ່າເປັນຈັ່ງໃດ. ໂອ້ຍ ບໍ່ຮູ້ເລື່ອງ. ຈົງເປັນແກງຫັ້ນແຫຼະ. ກໍເລີ່ມໄດ້ຫຼາຍແລ້ວເນາະ ໄດ້ 10 ກວ່າໂລແລ້ວ. ເຫັນແລ້ວ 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 ນ້ຳ ໄດ້ຊິຖາມສີຈອມເນາະ ໄປໄດ້ສີຈອມ ອ້າຍສຳພາດເດີ ຈາກບ້ານນີ້ ຫອຍເຈົ້ານີ້ນະ. ຈອມ ຈະໄດ້ຫອຍນີ້ຊິເປັນຕາໄດ້ກິນຢູ່ບໍ່? ນັບແລ້ວບໍ່? ໜ້າຊິມີ ຕ້ອງໄປຊື້ຫອຍໝີ່ເອົາ ມັນຈຶ່ງມີ.